ຄືວ່າຕອນນີ້ເພິ່ນກະໃສ່ຕາຂ່າຍບ້ານນ້ອງໂອເປັນທີ່ຮຽບຮ້ອຍເນາະ. ໂອ້ ຖືວ່າຫຼັງຈາກທີ່ໃສ່ອອກມາກະຖືວ່າຄ່ອນຂ້າງຈະງາມຫຼາຍພີ່ນ້ອງເອີຍ ຖືວ່າສູງພໍສົມຄວນເນາະ ສູງຄັກອີ່ຫຼີ. ປາໂທ້ ພີ່ນ້ອງເອີຍ ຖືວ່າຫຼັງຈາກທີ່ບ້ານນ້ອງໂອໃສ່ຕາຂ່າຍອອກມານີ້ກະຄ່ອນຂ້າງຈະງາມແທ້ບາດນີ້. ໂອ້ໂທ້ ຄັກອີ່ຫຼີພີ່ນ້ອງເອີຍ ຄັກໆໆໆ ງາມອີ່ຫຼີບາດນີ້. ຖືວ່າແລ້ວບໍ່ຈັກມື້ນີ້ນີ້ເນາະ. ບໍ່ແລ້ວ ແລ້ວແຕ່ໃສ່ນ້ຳນີ້ແຫຼະ. ຕາຂ່າຍເບິດກ່ອນບໍ່? ຕາຂ່າຍເບິດກ່ອນ. ມັນກະຄັກແຫຼະເນາະ ຮົ້ວໄປຊີ້ເນາະ. ສ່ຳຮົ້ວຄົນລວຍພຸ້ນໃດ໋ນີ້. ໂອ້ຍ. ຄັນສ່ຳເຮົາເຈົ້າຂ້ອຍນີ້ຢ້ານບໍ່ໄດ້ເຮັດຊ້ຳຮົ້ວໄປຊີ້ເນາະ. ໂອ້ຍ ເອົານ້ຳມາຈັບໄວ້ໃຫ້ໄດ້ກ່ອນ. ນ້ຳມາຈັບກໍຍັງຍາກເນາະ. ແມ່ນຄວາມເຈົ້າ ຮົ້ວເຮືອນຂ້ອຍກໍຍັງເອົາປີກແປ້ນ. ມັນບໍ່ແມ່ນນ້ຳຈັບນີ້ເນາະ. ຍັງບໍ່ແມ່ນນ້ຳຊ້ຳ. ນ້ຳໝາກຈັບນີ້ກໍໂຄ້ງລະ ບໍ່ແມ່ນແພງເຕີບຕິ ດຽວນີ້ກໍໄດ້. ເຕີບແລ້ວ. ບໍ່ໄດ້ ບໍ່ແມ່ນ 400,000 ພຸ້ນບໍ່ຈັກ ນ້ຳໝາກຈັບນີ້ກໍໄດ້. ປ້າ ແພງໄດ໋ ນ້ຳໝາກຈັບກໍດຽວນີ້ນະ. ຈັງຊີ້ນະ ມັນບໍ່ໄດ້ຍາວປານນີ້. ອັນນີ້ມີຫຼາຍ ມີຫຼາຍເກດເນາະ. ໂອ້ໂຕ ຄັກອີ່ຫຼີນີ້ ຊ່ຳຊິປ່ອຍໄກ່ຕີບາດນີ້. ຄັກໆໆໆ ອໍໂທ້ ໃສ່ຕາໜ່າງຍັງບໍ່ພໍ ຍັງໃສ່ນ້ຳໝາກຈັບອີກ. ເອົາໂລດນະ ມັນຊິແປກກະຫາຕັດໂລດ. ອາໂທ້ ມັນກໍຄັກແລ້ວນີ້. ສັດຊາວາສິ່ງນີ້ຮ້ອງໄຫ້ເດ້ເນາະ ເພື່ອຈະເຂົ້າໄດ້ບາດນີ້. ໄກ່ນ້ອຍຍັງໄຫ້ທຳໄງ. ຄັກອີ່ຫຼີນີ້. ເອົາພັບ ເອົາລົງມາລຸ່ມກໍໄດ້ ເອົາລົງກໍໄດ້ ເອົາເຂົ້າ ບອກກັນໂລດ. ຄັກໆໆ ພີ່ນ້ອງເອີຍ. ໂອ້ຍ ຕົງນີ້ເຮົາແຕກຢູ່ນີ້. ພໍແລ້ວ ເອົາເລີຍ. ເຫຼືອແຄ່ດ້ານໜ້າເນາະ. ຖືວ່າເພິ່ນໃຫ້ຈອດປະຕູພ້ອມບໍ່ອັນນີ້ນະ? ແມ່ນ. ເອົາແລ້ວ ເຮັດຄັກອີ່ຫຼີອັນນີ້. 30 2 ເມັດ 30. ຄັກໆໆ ພີ່ນ້ອງເອີຍ. ໂອ້ ນີ້ແລ້ວ ມັນກິນຄາຍມາສອງໝ່ອງແລ້ວ. ກະເອົາດູກ່ອນ ວ່າເອົາດູໄປທາງ ໃສ່ ໃສ່ວ່າ ອີຫຍັງລະ? ອັນທີ່ໄປເອົາໄປດຶງໄມ້ ເລື່ອຍໄມ້ນີ້ນະ. ຄັກອີ່ຫຼີອັນນີ້ ດຶງມັນເຄັ່ງໂພດເນາະ. ເອົາສ່ຳໃດສ່ຳໜຶ່ງກໍໄດ້ແລ້ວອັນນີ້ນະ. ເອົາແຄ່ຕຶງໆ ເລັກໆ ນ້ອຍໆ ກໍຢ່າແຫຼະ. ແໜ້ນ ບໍ່ກ່ຽວກັບແໜ້ນ ເສົາບໍ່ແຂງ. ເສົາກໍຫາກັນແລ້ວເດ້ ມັນຍັງຂຽວໆ ຢູ່ ມື້ນີ້ ແບບນີ້ແຫຼະ. ຮະ? ຊິເທົ່າໃດປີກໍໃຊ້ໄດ້ສ່ຳນີ້. ມັນຂຽວນີ້ໄດ໋. ມັນບໍ່ແຂງ. ບໍ່ແຮງ. ມັນໜ້າສິບຫັ້ນແຫຼະ. ສະນັ້ນໜ້າເທົ່າງົວເດ້ ຖ້າຄັນເທົ່າບໍ່ ໂຍງໆໆ ໄວ້ເອົາມື ເອີຍ ອັນນີ້ງັດ ກໍງັດຫົວໄປຍັງວ່າ ອັນນີ້ກໍແຊງງັດອີ່ຫຍັງ. ໂອ້ຍ ງາມແລ້ວ ມັນບໍ່ໄດ້ຫັກ ມັນບໍ່ໄດ້ຫັກ ມັນອັນນ່າ ມັນຍະຊື່ໆ ມັນແຕກຊື່ໆ. ຄັນຫັກມັນຕ້ອງກຸ້ຍລົງ ອັນນີ້ມັນແຄ່ ມັນ ປາໂທ້ ຄັກອີ່ຫຼີພີ່ນ້ອງເອີຍ. ໂຄ້ງໜຶ່ງບໍ່ແມ່ນ 100 ແມັດພຸ້ນບໍ່ຈັກອັນນີ້ນະ. ຕານະເບິ່ງແນ່ ຕານະເບິ່ງແນ່ ຢູ່ນີ້ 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 ເບິ່ງແນ່. 20 30 50 ໄປໂຄບນີ້ນະ ສອງ ຮອດບໍ່? ຕົງນີ້ໜ້ອຍໜຶ່ງ. ຄັກແຮງພີ່ນ້ອງເອີຍ. 40 ອໍ 50 60 ຍັງບໍ່ເຖິງກັນນັ້ນແຫຼະ ມັນແຈວກິນນັ້ນແຫຼະ 60. ຄັກອີ່ຫຼີນີ້. ພີ້ມັນຕິດຊະພີ້. ເພາະວ່າມັນ 60 ແມັດນະ ມັນຈະໄດ້ແຄ່ນັ້ນ. ບໍ່ຮອດ 100 ບໍ່? ໂອ້ ທ່ານເຂົາຄືບອກວ່າ 100 ໄດ໋. 100 ປາກຫັ້ນແຫຼະ. ອໍ ສະແດງວ່າຮ້ານຕົວະຊະນີ້ນະ. ຮ້ານຕົວະ ບໍ່ໄດ້ຕິດໂລບໍ່? ຂາຍແລ້ວຕົວະ. ບາງບ່ອນເຂົາກໍຕິດເປັນໂລ. ແມ່ນ ບາງບ່ອນກໍວ່າໂລ ໂຄ້ງໜຶ່ງມີ 100 ແມັດ ບາງບ່ອນກໍໄດ້. 100 ແມັດມັນກໍລຸ້ນແຕ່ກີ້ພຸ້ນແລ້ວແມ່. ລຸ້ນແລກພຸ້ນນີ້ 90 ປີຂຶ້ນຫຼັງ. ແຕ່ຄາວເພິ່ນເຮັດອັນໄລ່ອ້ອຍໃໝ່ໆຫັ້ນເນາະ. ຂອງມາແຕ່ໄທກໍອາດຈະ 100 ຢູ່ເດ້. ບໍ່ ອັນນີ້ກໍບາງທີ 100 ແມັດ ຕັດຂາຍເປັນໂລເດ້ບັດນີ້ ກໍເປັນໄປໄດ້. ໂອ້ ມັນໄປແກ້ມ້ວນມັນດອກ ມັນຍາກ ມັນມັດຍາກເດ້. ສ້າງຕັດເສື້ອ ເອົາໄປໄມ້ອອກ ປະຕູໄມ້ອອກ 40 ແມັດນີ້ ເຮົາມັນຍາກເດ້. ມັນບໍ່ຄືເກົ່າດອກ. ປາໂຕ ຫົວເຮືອນຄັກອີ່ຫຼີນີ້ພີ່ນ້ອງເອີຍ ຄັກອີ່ຫຼີ ງາມອີ່ຫຼີນີ້. ມີເຫຼັກດອກຢູ່ບໍ່? ຕາຂ່າຍນີ້ບໍ່ຮອດ 2 ແມັດເນາະ. ແມັດ 60 ແມັດ 60 ອັນນີ້ນະ ຄັນ 2 ແມັດນີ້ພໍດີເລີຍກັບລະຄົວນີ້. ມັນກໍຊິອົມລະຄົວອີກບັດນີ້. ເພິ່ນໃຫ້ຈົ່ງຫົວລະຄົວບໍ່? ມັນຊິອົມລະຄົວໄດ້ບັດນີ້. ຢ້ານວ່າອົມລະຄົວໄວ້ແລ້ວງາມ. ມັນຊິກິນກັນນັ້ນເດ້. ເລີ່ມອົມແລ້ວ. ໂທ້ ມັນກໍຄັກແຫຼະບາດຊິ ໃສ່ນ້ຳໝາກຈັບນຳ ໃສ່ຕາຂ່າຍນຳ ມັນກໍສຸດຍອດແຕ່ມາດຕະຖານຢູ່ໃນນີ້ແລ້ວ ອັນນີ້. ມັນທຸກແລ້ວ ນີ້ ມັນກໍຄັກແຫຼະບາດນີ້ພີ່ນ້ອງເອີຍ. ຕົວນີ້ມັນໃຊ້ຕົວ ແກ້ມັນກໍໄດ້. ບໍ່ເອົາມາຕຶງຊັ້ນໄວ້ຊ່ຳໜຶ່ງກໍໄດ້ແລ້ວ. ແລ້ວກໍບໍ່ຖືກເຮົານະ ນີ້ຢູ່ຄົນລະຝັ່ງຍັງຢ້ານຢູ່ ຕາຍແລ້ວ. ພໍໄດ້ ພໍໄດ້ ພໍແລ້ວ ພໍແລ້ວ ມັນຕຶງແລ້ວ ຊ່ຳນັ້ນກໍໄດ້. ເອົາມັນເຄັ່ງຫຼາຍຈັກໜ້ອຍນະ ມັກຈັບຂາດໄດ້ນະ. ນະ ມັກຈັບຂາດ ໂອ້ຍ. ຂອງແທ້ ເອົາຕຶງໆ ຊ່ຳໃດຊ່ຳໜຶ່ງ ມັນກໍໂອເຄແລ້ວ ເພາະວ່າມັນເປັນອັນເສົາປູນຫັ້ນນະ ເສົາໄມ້ຍັງວ່າຢ້ານມັນຍົກໄປຍົກມາ ອັນນີ້ເຮົາເທຕີນມັນລຽບຮ້ອຍແລ້ວ. ຕອກຄ້ອນ ຕອກຄ້ອນບໍ່? ເອົາແຂນມາເລີຍບໍ່? ກຳແຂນບໍ່ເອົາ ທັບລົງລຸ່ມ. ມັນຊິດື້ດີ ແມ່ນແລ້ວນີ້ ຊຸດອັນນັ້ນມັນຈະມັດໄວ້ແລ້ວ ບໍ່ໄດ້ອີກບໍ່? ບໍ່ຍາກ ໄປ ລົມກ່ອນ. ຄັນແມ່ນມີຕາຂ່າຍນີ້ເກືອບແລ້ວເນາະ ຄິດວ່າໄດ໋. ຍ່າງນຳຕາຂ່າຍອີກບາດນີ້ ເພິ່ນຊື້ມາໃຫ້ສອງກໍບໍ່ ຫຼືກໍໜຶ່ງອັນນີ້? ສອງ ສອງ. ສະແດງວ່າຕ້ອງຊື້ມາອີກສອງເນາະ. ກໍໜຶ່ງ. ຂ້າງໜ້າບໍ່ໄດ້ໃສ່ບໍ່ ຂ້າງໜ້າ? ໃສ່ແຕ່ຂ້າງນີ້ໄປຫານີ້ເນາະ. ເອົາ ຖືວ່າເພິ່ນອ້ອມຕາຂ່າຍກະເກືອບໆເສັດສິ້ນເນາະພີ່ນ້ອງ ແຕ່ວ່າຕາຂ່າຍເບິດ ກໍມີແຕ່ວ່າລໍບ່າວລາວພຸ້ນແຫຼະ ເພິ່ນເຂົ້າມາບາດນີ້. ໂອ້ ຄັກໆໆໆ ຄັກແຮງພີ່ນ້ອງເອີຍ. ດຽວໄປເບິ່ງທາງອ້າຍລາວ ເຮັດປະຕູກ່ອນບາດນີ້ ເພາະວ່າທາງອ້າຍລາວຈອດປະຕູໄດ້ບາດນີ້ ຈອດນີ້ ເຮັດປະຕູເຫຼັກລຽບຮ້ອຍພີ່ນ້ອງ ດຶງສັກກວ້າງເລີຍໄດ໋ນີ້. ຖືວ່າກວ້າງພໍສົມຄວນ ປະຕູກໍໄດ້ ຄັກແລ້ວບາດນີ້. ເດ້ ເຫຼັກຄັກອີ່ຫຼີນີ້. ບອກວ່າໄປປັບຄືນນີ້ຍັງວະ. ໂອ້ຍ ຄົງບໍ່ແມ່ນຂອງຂ້ອຍ ກໍບໍ່ຊິກ້າບໍ? ກ້າບໍ? ຂອງຂ້ອຍນະໂຍ. ໂອ້ຍ ຕຳໄປລະຢ້ານ ເຊື່ອມບໍ່ໄດ້ເດີ ຖ້າມື້ອື່ນນະ. ໄຟບໍ່ພໍບໍ? ເອີ 2200 ວັດ. ບໍ່ໄວສ່ຳໄຟເບີເດ້ເນາະ ໂຕນີ້ເນາະ. ເອົາໄປໃສ່ນີ້ ເບິ່ງໃນມັນໄປ ຊື້ເບຍເດີ ມັນບໍ່ພໍ ນີ້ເຄຍກັນ ມັນບໍ່ພໍໜີ້ຢູ່ນີ້ ໜີ້ພຽງ ໜີ້ຢາສູບ ທີ່ໜີ້ມັນບໍ່ພໍ. ເພິ່ນທາງອ້າຍລາວຊິເຮັດປະຕູເດ້ນີ້ ປ້າ ໃສ່ປະຕູເລື່ອນກໍໄດ້ນີ້ເນາະ ຄັກອີ່ຫຼີອັນນີ້ ປະຕູຄົນຍູ້ ປະຕູຄົນຍູ້ກໍໄດ້ນີ້ ແມ່ນ ຄັກແລ້ວອັນນີ້. ເຈົ້າຂອງບ້ານເພິ່ນໄປທາງໃດ ຄືສະໝໍ້ຢູ່ ຫຼິ້ນສາວ ເອີ ໄປດຳນາ. ກ່ອນຂ້ອຍ ກ່ອນເຈົ້າມາໃຫ້ຂ້ອຍເດີ ປາດເຂົ້າຫຼ່ຽມຄັກອີ່ຫຼີເນາະ. ແມ່ນ ໂອ້ ຈຸຄັກອີ່ຫຼີນີ້. ມັນຍັງ ຂ້ອຍຍັງບໍ່ຖາມກິນຢູ່ເດ້ ມັນກໍມີຢູ່ຕົວນີ້ ມານຳແດ່ ມີກະ ຂ້ອຍເຫັນເພິ່ນ ອ້າຍ ຂ້ອຍເຫັນເພິ່ນຕັດໃນຕິກຕັອກ ເພິ່ນຕັດບໍ່ໄດ້ຂາດ ເພິ່ນງົບເຂົາກໍມີໄດ໋. ໂອ້ ຈັກເພິ່ນຕັດແນວໃດ ບໍ່ເຫັນໃນຕິກຕັອກດອກ. ເພິ່ນ ຢ່າໄປຍາກນຳເພິ່ນ ໃນຕິກຕັອກເພິ່ນສອນວິທີການຈອດ ໂອ້ວ່າ ຄົນເບິ່ງ ເພິ່ນບໍ່ໄດ້ໃຫ້ຄົນຮຽນແບບ ຮຽນແບບມັນເພິ່ນຍາກເນາະ. ເອົາເລີຍນະ ແມ່ນ ກໍບໍ່ຍາກດອກ ແຕ່ມັນກໍ ໄປຈົ່ງໄວ້ເຊົ້າ ຕ້ອງໄປຝຶກອີກຮອບໜຶ່ງ. ເອີ ຕັດຈັ່ງໃດມັນກໍໄດ້ຕໍ່ຄືເກົ່າຫັ້ນລະ. ໄປສະຕິ ກິນແລ້ວບໍ່ນ້ຳນະ. ເຮັດບໍ່ມາເພື່ອນ ໂອ້ຍ ຄຽດເນາະ ເພິ່ນຄຽດເນາະ ຄືເພິ່ນຢ້ານກ້ອງ. ຄັກອີ່ຫຼີບາດນີ້ ຄັກອີ່ຫຼີນີ້. ທຳມະດານີ້ໄດ໋ ຊື້ 4-5,000 ບາດນີ້ໄດ໋. ຢ້ານແຕ່ກ້ອງບໍ່ງາມ ເຮົາຂີ້ຮ້າຍແດ່ ກ້ອງງາມໆແດ່ກໍຍັງດູດີແດ່ ຍັງໄຄແດ່ນະແມ່. ຕົກຢູ່ຊະໂນບໍ່ຈັກຝົນນີ້ເນາະ. ຢ້ານຢູ່ເດີ ເຄີຍເດ້ ມັນມັກຕົກໃນເມືອງເນາະ. ມີຢູ່ບໍ່ລະຊະໂນ ເຈົ້າກາຍໄປກາຍມາແຕ່ລະມື້? ເອົາ ກໍມີແຫຼະຊະໂນນະ ຝົນນະ ຝົນນະບໍ່ມີ ມື້ນີ້ຍັງບໍ່ໄດ້ຕົກ. ໂອ້ ກາຍມາຢູ່ຕອນທ່ຽງໆນີ້ຍັງບໍ່ຕົກ. ດຳນາແຖວແລ້ວແຫຼະ. ຢູ່ບ້ານບໍ່? ບໍ່ ແຖວຊະໂນ ແຖວຊະໂນນະ ແລ້ວເດ້ ຍັງບໍ່ມີເດ້. ໂອ້ ແລ້ງກັນເນາະປີນີ້ເນາະ ຂ້າຈອມແຈ້ງມານີ້ກໍ ໂອ້ ແຫ້ງຄັກ ແລ້ງຄັກ. ແຕ່ວ່າໜູນີ້ເປັນອັນນີ້ເດ້ເນາະ ຖາມແປກໆເນາະ. ແຕ່ລະປີນີ້ໂຍ ຊະໂນນີ້ມັນແລ້ວກ່ອນແລ້ວໄດ໋ ຝົນດີ ຝົນຕົກມັນກໍແລ້ງເນາະ. ແຖວບ້ານພີນ ບ້ານອາຈານເດີ ມັນໂຄກເຂົາ ຝົນດີທາງນັ້ນ ຝົນດີແຮງທາງນັ້ນ ເພິ່ນດຳຮູ້ສຶກວ່າໄດ້ຫຼາຍອີ່ຫຼີທາງນັ້ນ. ເລາະໄປທາງຫຼັກ 35 ພຸ້ນແຫຼະເນາະ 35 ອີ່ຫຼີກໍບໍ່ມີ ແລ້ງອີກ ແລ້ງ ຢູ່ຫວ່າງກາງພີ້ເນາະ. ນີ້ນະ ຂ້າບ້ານອາຈານມາຮອດບ້ານພີນເໜືອນີ້ ເອີ ມີໃນນີ້ແຫຼະ. ງົວໄປບ້ານໂຄກນີ້ຝົນນະ. ວິດບ້ານໂຄກມາກໍບໍ່ມີ ວິດບ້ານໂຄກໄປກໍບໍ່ມີ. ຄັນມີກໍມາມີໃນນີ້ນີ້ ຕົກຕາມສາຍ ໃນບ້ານນານົກຂຽນນີ້ ຂ້ອຍເຫັນຝົນຕົກເລີຍໆ ອັນນີ້ນະ. ໂອ້ ຈັກນາໃຜນີ້ດຳຕະຫຼອດນີ້ ນ້ຳເຕັມຢູ່ນີ້. ເລິກເນາະ ບ້ານກໍໄຜ່ນີ້ນະ ວິດຫານຫວຽດໄປນີ້ ຝົນຕົກເລີຍໆ ໃນນີ້ນະ. ບ້ານນານົກຂຽນນີ້ເນາະ. ເອີ ເຂົ້າມາພີ້ບໍ່ມີອີກເດ້ ຮອດດົງໝາກແງວນີ້. ສະແດງວ່າວັດມັນຄືຊິນໄດ້ຢູ່. ຕົກຝົນ ຮູ້ສຶກວ່າຝົນຕົກດີ. ໃນນີ້ນະ ເວລາເຮົາຜ່ານມາ ຄິດວ່າຝົນຢູ່ບ້ານນົກແງວຕົກແລ້ວ ພັດວ່າຮອດແຕ່ໃນນີ້ແຫຼະ. ຄັກໆໆ ໂຍກໃສ່ຫຼາຍແທ້ເອົາ ເລື່ອງຂອງມັນນັ້ນນະ ໂອ້ຍ ບໍ່ໃສ່ຫຼາຍມັນຊິຢູ່ບໍ່? ກໍຖາມກໍບໍ່ໄດ້ເນາະ ຕາກແດດກໍຮ້າຍແລ້ວເນາະ. ບໍ່ທັນໄດ້ຕົວະວ່າກໍໄດ້ ຕາເລືອດ ແລ່ນໄດ້. ລູກພີ່ບ່າວໂອຍຍັງບໍ່ທັນເຂົ້າມາມື້ນີ້ເນາະ. ໄປທາງ ຄັກອີ່ຫຼີນີ້ ສຸດຍອດແລ້ວ ໃສ່ຕາຂ່າຍແນວນີ້ ງາມກວ່ານີ້ບໍ່ມີອີກແລ້ວ. ໃສ່ຕາຂ່າຍກໍຖືວ່າສຸດໆແຫຼະພີ່ນ້ອງເອີຍ. ຄັກແລ້ວ ໃສ່ຕາຂ່າຍ ແບບວ່າໄກ່ການາຮຸ່ງນີ້ເຮົາລ້ຽງສະດວກສະບາຍ. ວັນນີ້ກໍສັດຊາວາສິ່ງນີ້ກໍຖືວ່າບໍ່ສາມາດຈະເຂົ້າມາລົບກວນພື້ນທີ່ຂອງນ້ອງໂອໄດ້ເນາະ. ຫ້ອງນ້ຳຫ້ອງໃນກໍມີລຽບຮ້ອຍ. ພື້ນທີ່ຄັກປານຫຍັງພີ່ນ້ອງເອີຍ. ຄັກໆໆໆ ກໍສຸດຍອດແລ້ວບາດນີ້. ຖືວ່າດິນຊາຍເພິ່ນນີ້ກໍເຫຼືອຫຼາຍບາດນີ້ເນາະ ພວກດິນຊາຍພວກຫີນເນາະ. ຖືວ່າຕອນນີ້ເພິ່ນກະແລ້ວລຽບຮ້ອຍ ເຫຼືອແຄ່ເທຄານໂຕນີ້ ເທຄານໂຕໜ້ານີ້ແຫຼະ. ເທຄານໂຕນີ້ກະຄິດວ່າມື້ແລງນີ້ເພິ່ນໜ້າຈະໄດ້ເທຢູ່. ໄດ້ເທບໍ່ຊ່າງມື້ແລງນີ້? ວ່ານັ້ນແຫຼະ ວ່າຊິໄດ້ເທຢູ່ເນາະ. ຄາດວ່າຊິໄດ້ເທ ຊ່າງເພິ່ນວ່າຫັ້ນນະ. ຄັກໆໆໆ ພີ່ນ້ອງເອີຍ ຖ່າຍບັນຍາກາດໃຫ້ເບິ່ງ. ຫຼັງຈາກທີ່ໃສ່ຕາຂ່າຍນີ້ກໍຖືວ່າຄ່ອນຂ້າງຈະງາມຫຼາຍພີ່ນ້ອງເອີຍ ຄັກຫຼາຍຫັ້ນແຫຼະ. ຜູ້ແນມໄປ ປ๊ູດ ຄັກໆ ຄັກແຮງພີ່ນ້ອງເອີຍ. ຖືວ່າບໍລິເວນແຖວນີ້ກໍກວ້າງຫຼາຍເນາະພີ່ນ້ອງເນາະ. ດິນ ມີແຕ່ດິນທາງໃນບ້ານເພິ່ນເບິດໄດ໋ນີ້. ຍັງໄດ້ຫຼາຍແສນເຕີບຢູ່ ຖ້າວ່າເພິ່ນຂາຍນີ້. ຖືວ່າແພງພໍສົມຄວນນະພີ່ນ້ອງ ດິນກໍໄດ້. ນີ້ ເຂົາຊື້ເບິດແລ້ວນີ້ ຫຍ້າກະດົກ ປ່ອຍງົວເຂົ້າກໍໄດ້ ໂຕນີ້ກໍໄດ້. ແຕ່ວ່າງົວຄືບໍ່ໄດ້ເຂົ້າກິນ ມີແຕ່ແບ້ບໍ່ ຫຼືວ່າຈັ່ງໃດ? ເອົາ ກໍປະມານນີ້ຊະພີ່ນ້ອງເອີຍ ສຳລັບຄລິບນີ້ກໍໄດ້ ກໍອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງ. ກໍພໍດີວ່າຫຼັງຈາກທີ່ບ່າວແອນເຂົ້າມາ ກໍເຫັນຊຸມທາງຊ່າງເພິ່ນກໍກຳລັງໃສ່ຕາຂ່າຍພໍດີເນາະ. ຫຼັງຈາກທີ່ໃສ່ກໍຖືວ່າງາມແລ້ວບາດນີ້ເນາະ. ເອົາ ປະມານນີ້ເດີ ສຳລັບຄລິບນີ້ກໍຂໍໂຕຈົບຄລິບແລ້ວເດ້. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຝາກເຂົ້າໄປກົດໄລກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ເດີ. ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ແດ່ເດີພີ່ນ້ອງ ເພື່ອເປັນລາຍໄດ້ເລັກໆນ້ອຍໆ ລາຍໄດ້ຈາກໂຄສະນາຫັ້ນແຫຼະ. ເອົາ ໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ.